ແລະຕອນນີ້ ໂລກກຳລັງຫຼຽວເບິ່ງການຮ່ວມມືກັນແບບພິເສດລະຫວ່າງລາວ ແລະຫວຽດນາມ ແລະມີຫຼາຍຄຳຖາມທີ່ເກີດຂຶ້ນມາວ່າ ເປັນຫຍັງມາຊ່ວງນີ້ລາວ ແລະຫວຽດນາມ ຍິ່ງຕ້ອງມີການພັດທະນາເລື່ອງການຮ່ວມມືກັນເກືອບທຸກມິຕິ ທຸກດ້ານ ປຽບສະເໝືອນອ້າຍນ້ອງຮ່ວມອຸທອນດຽວກັນ. ເຈົ້າທ່ານຜູ້ຊົມ ມັນບໍ່ແປກດອກສຳລັບການຮ່ວມມືກັນລະຫວ່າງລາວ ແລະຫວຽດນາມ. ເຮົາຮູ້ດີນຳກັນນະວ່າ ລະຫວ່າງສອງພັກສອງລັດຖະບານລາວ ແລະຫວຽດນາມ ແມ່ນເພິ່ນໄດ້ມີການຊ່ວຍເຫຼືອກັນມາຕັ້ງແຕ່ປາງສະໄໝສົງຄາມຕໍ່ສູ້ກູ້ຊາດພຸ້ນແລ້ວ. ສະນັ້ນ ໃນເມື່ອຊ່ວງຕົກມາຮອດຊ່ວງການສ້າງສາພັດທະນາປະເທດຊາດ, ສອງປະເທດຍິ່ງຕ້ອງມີການຮ່ວມມືກັນແບບພິເສດຍິ່ງໆຂຶ້ນ. ກຳນົດທິດທາງການຮ່ວມມື ແລະພັດທະນາລະຫວ່າງຫວຽດນາມ-ລາວໃນໄລຍະໃໝ່ ໂດຍຕອບສະໜອງຕາມການເຊື້ອເຊີນ ຫຼືຄຳເຊື້ອເຊີນຂອງເລຂາທິການໃຫຍ່ຄະນະກຳມະການສູນກາງພັກປະຊາຊົນປະຕິວັດລາວ ແລະປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຫວຽດນາມ ທ່ານ ໂຕເລີມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງ ສສ ຫວຽດນາມ ແມ່ນຈະໄດ້ເດີນທາງມາຢ້ຽມຢາມທາງລັດຖະກິດຢູ່ລາວໃນວັນທີ 5 ກຸມພາ 2026. ການຢ້ຽມຢາມໃນຄັ້ງນີ້ມີຄວາມໝາຍສຳຄັນຫຼາຍຕໍ່ສາຍພົວພັນພິເສດລະຫວ່າງສອງປະເທດ, ໂດຍສະເພາະແມ່ນໃນການສ້າງກອບການຮ່ວມມື ແລະການພັດທະນາໃນໄລຍະໃໝ່. ສຳລັບການຢ້ຽມຢາມແມ່ນໄດ້ຈັດຂຶ້ນໃນຊ່ວງເວລາທີ່ສຳຄັນ, ໂດຍສະເພາະຫຼັງຈາກກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ແລະກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວສຳເລັດຜົນ. ນີ້ແມ່ນເຫດການທາງການເມືອງທີ່ສຳຄັນ, ເຊິ່ງເປັນການຫັນປ່ຽນທີ່ສຳຄັນໃນການຄິດຍຸດທະສາດ, ແນວທາງການພັດທະນາ ແລະວິໄສທັດໄລຍະຍາວສຳລັບແຕ່ລະພັກ ແລະແຕ່ລະປະເທດ. ໃນສະພາບການນີ້, ຄວາມຈິງທີ່ວ່າເລຂາທິການໃຫຍ່ໂຕເລີມ ແລະຄະນະຜູ້ແທນຂັ້ນສູງ ໄດ້ເລືອກລາວເປັນປະເທດທຳອິດທີ່ໄປຢ້ຽມຢາມໃນໄລຍະໃໝ່. ການຢ້ຽມຢາມທາງລັດຖະກິດຄັ້ງທຳອິດທີ່ລາວໄດ້ຮັບທັນທີ ຫຼັງຈາກກອງປະຊຸມໃຫຍ່ຄັ້ງທີ 12 ແລະພຽງແຕ່ໜຶ່ງອາທິດກວ່າ ຫຼັງຈາກຫວຽດນາມໄດ້ຕ້ອນຮັບປະທານປະເທດລາວ ແລະເລຂາທິການໃຫຍ່ພັກລາວ. ຫົວໜ້າລັດຕ່າງປະເທດຄົນທຳອິດທີ່ໄປຢ້ຽມຢາມຫວຽດນາມທັນທີ ຫຼັງຈາກກອງປະຊຸມໃຫຍ່ຄັ້ງທີ 14 ມີຄວາມໝາຍທາງການເມືອງຢ່າງເລິກເຊິ່ງ, ສະແດງໃຫ້ເຫັນຢ່າງຈະແຈ້ງເຖິງຄວາມສອດຄ່ອງ, ຄວາມສຳຄັນພິເສດ ແລະບຸລິມະສິດອັນດັບຕົ້ນໆຂອງຫວຽດນາມຕໍ່ສາຍພົວພັນລະຫວ່າງຫວຽດນາມ ແລະລາວ. ການຢ້ຽມຢາມໃນຄັ້ງນີ້ເປັນໂອກາດສຳຄັນຂອງສອງພັກ ແລະສອງປະເທດ ທີ່ຈະທົບທວນຫວນຄືນໃໝ່ມູນເຊື້ອອັນເຂັ້ມແຂງ, ຄວາມສາມັກຄີພິເສດ, ສະເໝີຕົ້ນສະເໝີປາຍ, ຄວາມໝັ້ນຄົງ, ການຮ່ວມມືຮອບດ້ານ ແລະຫຸ້ນສ່ວນຍຸດທະສາດລະຫວ່າງຫວຽດນາມ ແລະລາວ. ສາຍພົວພັນທີ່ໃກ້ຊິດ ແລະຍືນຍົງທີ່ໄດ້ຮັບການທົດສອບ, ປັບປຸງ ແລະເສີມສ້າງຢ່າງຕໍ່ເນື່ອງຕະຫຼອດປະຫວັດສາດ. ການຢ້ຽມຢາມສະແດງໃຫ້ເຫັນຄວາມຕັ້ງໃຈທາງດ້ານການເມືອງສູງສຸດຂອງຜູ້ນຳຂັ້ນສູງຂອງສອງພັກ ແລະສອງປະເທດ ໃນການພັດທະນາສາຍພົວພັນໃນທິດທາງທີ່ມີຄວາມໝາຍ, ມີປະສິດທິພາບ ແລະສອດຄ່ອງກັບຄວາມຕ້ອງການທາງການພັດທະນາ ແລະຜົນປະໂຫຍດຍຸດທະສາດໄລຍະຍາວຂອງແຕ່ລະປະເທດ. ໃນສະພາບການທີ່ສະພາບພາກພື້ນ ແລະທົ່ວໂລກໄດ້ມີການປ່ຽນແປງຢ່າງວ່ອງໄວ ແລະສັບສົນ, ສືບຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະຫຸ້ນສ່ວນຍຸດທະສາດລະຫວ່າງສອງປະເທດແມ່ນມີຄວາມສຳຄັນຍິ່ງຂຶ້ນສຳລັບຄວາມໝັ້ນຄົງ ແລະການພັດທະນາແບບຍືນຍົງຂອງແຕ່ລະປະເທດ ແລະພາກພື້ນ. ລາວ-ຫວຽດນາມ, ການຢ້ຽມຢາມໃນຄັ້ງນີ້ແມ່ນວ່າທັງສອງຝ່າຍຈະສຸມໃສ່ການເຮັດໃຫ້ເນື້ອໃນຂອງການພົວພັນທາງຍຸດທະສາດເປັນຮູບປະທຳຫຼາຍຂຶ້ນ. ເຊິ່ງເລຂາທິການໃຫຍ່ ໂຕເລີມ ແລະທ່ານເລຂາທິການໃຫຍ່ ແລະປະທານປະເທດແຫ່ງ ສປປ ລາວ ທອງລຸນ ສີສຸລິດ ໄດ້ຕົກລົງທີ່ຈະເພີ່ມເຕີມ ໃນເດືອນທັນວາ 2025 ເພື່ອຍົກລະດັບຂອບການພົວພັນສອງຝ່າຍໃຫ້ສູງຂຶ້ນ. ນີ້ບໍ່ພຽງແຕ່ເປັນການຢືນຢັນໃນລະດັບການເມືອງ ແລະ ການທູດເທົ່ານັ້ນ, ແຕ່ວ່າຍັງເປັນທິດທາງໃນການປະຕິບັດອີກດ້ວຍ. ສິ່ງນີ້ສະທ້ອນໃຫ້ເຫັນເຖິງລະດັບການເຊື່ອມໂຍງທາງຍຸດທະສາດ ແລະ ການເພິ່ງພາອາໄສເຊິ່ງກັນແລະກັນ ລະຫວ່າງສອງປະເທດໃນດ້ານການພັດທະນາ, ຄວາມໝັ້ນຄົງ ແລະ ການເຊື່ອມໂຍງ. ຂໍ້ຕົກລົງລະຫວ່າງສອງຝ່າຍເພື່ອເລິກເຊິ່ງກວ່ານີ້ກ່ຽວກັບຄວາມໝາຍຂອງການພົວພັນຍຸດທະສາດ ແລະ ສ້າງຂອບການຊີ້ນຳໃໝ່ ນຳພາການຮ່ວມມືໄປສູ່ໄລຍະການພັດທະນາທີ່ເລິກເຊິ່ງກວ່າເກົ່າ. ເຊື່ອມໂຍງວິໄສທັດທາງການເມືອງ ແລະ ຜົນປະໂຫຍດທາງດ້ານການພັດທະນາຢ່າງໃກ້ຊິດ, ໂດຍສຸມໃສ່ປະສິດທິພາບທີ່ເປັນຮູບປະທຳ ແລະ ຜົນໄດ້ຮັບທີ່ເປັນຮູບປະທຳ. ກົນໄກການປະສານງານການຮ່ວມມືລະຫວ່າງຂະແໜງການໄດ້ຮັບການຮັກສາໄວ້ເປັນປະຈຳ, ຊ່ວຍແກ້ໄຂຄວາມຫຍຸ້ງຍາກໄດ້ຢ່າງວ່ອງໄວ ແລະ ເລັ່ງການຈັດຕັ້ງປະຕິບັດຂໍ້ຕົກລົງລະດັບສູງ ແລະ ໂຄງການຮ່ວມມືທີ່ສຳຄັນ. ການຮ່ວມມືທາງດ້ານການປ້ອງກັນປະເທດ ແລະ ຄວາມໝັ້ນຄົງ ສືບຕໍ່ໄດ້ຮັບການເສີມຂະຫຍາຍຢ່າງໜັກແໜ້ນ, ມີບົດບາດສຳຄັນໃນການຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍທາງສັງຄົມ ແລະ ຄວາມໝັ້ນຄົງຕາມຊາຍແດນຂອງແຕ່ລະປະເທດ. ທັງສອງຝ່າຍຮັກສາກົນໄກການຄຸ້ມຄອງຊາຍແດນທີ່ປະສານງານ, ການລາດຕະເວນຮ່ວມກັນ, ການແລກປ່ຽນຂໍ້ມູນຂ່າວສານ, ການຝຶກອົບຮົມຊັບພະຍາກອນມະນຸດ ແລະ ການຮ່ວມມືໃນການຕ້ານອາຊະຍາກຳຂ້າມຊາຍແດນຢ່າງມີປະສິດທິພາບ. ໃນຂົງເຂດເສດຖະກິດ, ການຄ້າ ແລະ ການລົງທຶນ ໄດ້ບັນລຸການເຕີບໂຕທີ່ໜ້າປະທັບໃຈ ແລະ ມີຄວາມຄືບໜ້າຢ່າງຫຼວງຫຼາຍ. ຍອດການຄ້າສອງຝ່າຍໄດ້ເພີ່ມຂຶ້ນຢ່າງຕໍ່ເນື່ອງເປັນເວລາຫຼາຍປີ ແລະ ບັນລຸລະດັບ 3 ຕື້ໂດລາສະຫະລັດເປັນຄັ້ງທຳອິດໃນປີ 2025. ການລົງທຶນຂອງຫວຽດນາມໃນລາວເພີ່ມຂຶ້ນຫຼາຍກວ່າເຈັດເທົ່າ ເມື່ອທຽບກັບໄລຍະດຽວກັນຂອງປີກາຍ, ດ້ວຍທຶນທັງໝົດຫຼາຍກວ່າ 5.6 ຕື້ໂດລາສະຫະລັດໃນ 276 ໂຄງການ, ສືບຕໍ່ເປັນໜຶ່ງໃນບັນດານັກລົງທຶນຊັ້ນນຳ. ການສຶກສາ ແລະ ການຝຶກອົບຮົມ, ວັດທະນະທຳ, ການທ່ອງທ່ຽວ ແລະ ການແລກປ່ຽນລະຫວ່າງປະຊາຊົນ ແມ່ນຍັງສືບຕໍ່ໄດ້ຮັບການສົ່ງເສີມ ແລະ ເພີ່ມທະວີຢ່າງແຂງແຮງໃນແຕ່ລະປີ. ຫວຽດນາມໄດ້ມອບທຶນການສຶກສາຫຼາຍພັນທຶນໃຫ້ແກ່ນັກສຶກສາລາວ, ພະນັກງານ ແລະ ນັກສຶກສາລາວຫຼາຍສິບພັນຄົນ ແມ່ນໄດ້ສຶກສາ ແລະ ກຳລັງສຶກສາຢູ່ຫວຽດນາມ, ສ້າງແຫຼ່ງຊັບພະຍາກອນມະນຸດ ແລະ ເປັນຂົວຕໍ່ໃຫ້ແກ່ການຮ່ວມມືໄລຍະຍາວ. ການຮ່ວມມືໃນທ້ອງຖິ່ນມີຄວາມສົດໃສຂຶ້ນເລື້ອຍໆ, ໂດຍມີຫຼາຍແຂວງ ແລະ ນະຄອນ ແມ່ນໄດ້ສ້າງຕັ້ງສາຍພົວພັນເມືອງເອື້ອຍນ້ອງ ແລະ ໂຄງການຮ່ວມມືສະເພາະ. ໃນຂອບເຂດຂອງອາຊຽນກໍຄືພາຍໃນພາກພື້ນສາກົນ, ເວທີປາໄສສະຫະປະຊາຊາດ, ສອງປະເທດຮັກສາການປະສານງານຢ່າງໃກ້ຊິດ, ສະໜັບສະໜູນເຊິ່ງກັນແລະກັນ ແລະ ແບ່ງປັນ, ແລກປ່ຽນ ແລະ ປະກອບສ່ວນໃນຫຼາຍບັນຫາທີ່ພາກພື້ນ ແລະ ສາກົນມີຄວາມເປັນຫ່ວງເປັນໃຍຮ່ວມກັນ. ຮ່ວມມືກັນເພື່ອສັນຕິພາບ, ສະຖຽນລະພາບ, ການຮ່ວມມື ແລະ ການພັດທະນາໃນພາກພື້ນ ແລະ ສາກົນ. ດັ່ງນັ້ນ, ຈຶ່ງປະກອບສ່ວນເຂົ້າໃນການຍົກສູງຖານະ ແລະ ອິດທິພົນຂອງແຕ່ລະປະເທດໃນເວທີສາກົນ. ຂໍຂອບໃຈແຫຼ່ງຂ່າວກົງສຸນໃຫຍ່ ສສ ຫວຽດນາມ ປະຈຳແຂວງຫຼວງພະບາງ.